ສະບາຍດີ ສະບາຍດີທຸກຄົນ ສະບາຍດີທຸກຄົນ. ມື້ນີ້ມີເມນູຫຍັງ? ຕົ້ມເຂົ້າປຽກ. ຕົ້ມເຂົ້າປຽກ ແມ່ນ ອາຫານອີສານລາວ. ຕົ້ມເຂົ້າປຽກເນາະ. ຂອງໂປດຂອງມັກ. ຂອງໂປດຂອງມັກເພິ່ນວ່າ. ນີ້ພີ່ນ້ອງມາເບິ່ງ. ກະປິ. ນີ້ພີ່ນ້ອງເບິ່ງ. ມີຜັກແກບ. ເບິ່ງ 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 ເອົາ ນີ້. ເມືອງໄທເຂົາເອີ້ນຜັກອີສັງນີ້ ພວກຂ້ອຍບໍ່ຈັກ. ອັນນີ້ເຂົາເອີ້ນຜັກສະລະແໜ່ເນາະ ບ້ານເຮົາເອີ້ນ ເຂົາເອີ້ນວ່າຜັກຫອມປົ່ນ. ຜັກຫອມປົ່ນ ຜັກຫອມລາວ. ເອີ ນີ້ແຫຼະພີ່ນ້ອງ. ຂາດບໍ່ໄດ້ຄືກະປິ. ກະປິເນາະ ພິກ. ແລ້ວກໍບັກພິກ ພິກປີ. ໂອ້ຍ ເນັ້ນເລີຍ ເຂົ້າປຽກພີ່ນ້ອງເອີຍ ເຮັດເຂົ້າປຽກ. ໃຜເປັນຄົນເຮັດ? ອັນນີ້ຄືສີມືແມ່ໃຫຍ່ເດີ ແມ່ເດີ ແມ່ໃຫຍ່ຈອມເດີ ສີມືແມ່ໃຫຍ່ຈອມ. ແຊບບໍ່? ແຊບຫຼາຍ. ແຊບຫຼາຍວ່າຊັ້ນ. ພິກຄຸຍກະປິ ນະ ພິກຄຸຍກະປິເພິ່ນວ່າ. ມາ ຈວດນຳກັນເດີພີ່ນ້ອງເດີ. ມີຫຍັງແດ່ເນາະມື້ນີ້? ໂອ້ຍ ມາເດີ ມາເດີ ແຊບໆເດີພີ່ນ້ອງ. ກິນງ່າຍຢູ່ງ່າຍພີ່ນ້ອງ ກິນເພື່ອຢູ່ ບໍ່ໄດ້ຢູ່ເພື່ອກິນພີ່ນ້ອງ. ຊີວິດຫຼັງເລີກວຽກເລີກງານພີ່ນ້ອງເອີຍ. ກິນເຂົ້າມື້ລະສອງຄາບ ເປີດຮ້ານກັບຕອນປິດຮ້ານ. ຫຼາຍຄົນກໍຊິຖາມຂ້ອຍວ່າ ປະຢັດໄປເຮັດຫຍັງ? ກໍປະຢັດເພື່ອຄອບເພື່ອຄົວຫັ້ນແຫຼະເນາະ ເພື່ອຄວາມຢູ່ລອດຂອງຄອບຂອງຄົວເນາະ. ຄັນເຮົາບໍ່ປະຢັດກໍບໍ່ໄດ້ພີ່ນ້ອງ ປະຢັດອົດອອມເອົາພີ່ນ້ອງເອີຍ ອົດເອົາອອມເອົາແຫຼະພີ່ນ້ອງເອີຍ. ແນວເຮົາບໍ່ມີເນາະ ຄ່ອຍເກັບຄ່ອຍອອມໄປເທື່ອໜ້ອຍແຫຼະພີ່ນ້ອງ. ກິນໂລດສົດ ແຊບບໍ່? ແຊບແທ້ເນາະ ບໍ່ແຊບຊິນີ້ບໍ່ເນາະ. ມີໝາກພິກລໍພີ່ນ້ອງເອີຍ ຄຸຍກັບກະປິມື້ນີ້ ກະປິຂອງເຈ້ນີ້ເອົາມາ ເອົາມານຳ ເຫັນເຮັດກ໋ວຍຕຽວກໍເລີຍເອົາມາ ເອົາມາກິນມື້ນີ້. ເຜັດອີ່ຫຼີ. ມາກິນໄກ່ເນາະ ກິນໄກ່ ແຊບຫຼາຍ ໝາກຖົ່ວ. ມາເດີ ມາເດີ ມາກິນນຳກັນເດີ. ປັບບັກສິບເລີຍ. ຜັກສະລະແໜ່ໃສ່ ບາງເອີ້ນບັກຫອມປົ່ນ.